ນ້ອງ. ຮ້ານບັນເທີງມາເຕັມເລີຍບໍ່. ນີ້ກໍເປັນຮ້ານແຄມປິງ ແຕ່ຮູ້ສຶກວ່ານີ້ກໍເປັນຮ້ານໜ້ອຍເບຍສົດ ນີ້ກໍຮ້ານເບຍ ຊ້າຍມືຂວາມື ດົງຫອຍ. ໂອ້ ຮ້ານນີ້ຄົນຫຼາຍຢູ່ ແຕ່ກໍບໍ່ຫຼາຍ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ທາງໜ້າຂອງເດີ່ນພະທາດຫຼວງເນາະ ຂ້າງກັບສວນສາທາລະນະໄຊເສດຖາ. ທາງໜ້າເຮົາກໍຊິເປັນວົງວຽນໃຫຍ່ໂພນສະອາດເນາະ ຢູ່ຕໍ່ໜ້າກັບເດີ່ນທາດຫຼວງ ຄ້ອຍໂພນເຄັງ. ຕອນນີ້ເຮົາກໍຊິພາທຸກຄົນສະຕາດຈາກຈຸດນີ້ເນາະ ພາທຸກຄົນຂີ່ລົດເລາະເບິ່ງເລາະຊົມ ຍາມແລງທີ່ນະຄອນຫຼວງວຽງຈັນ. ຍາມຄ່ຳຄືນນະ ບໍ່ແມ່ນຍາມແລງແຫຼະເນາະ. ຊິພາທຸກຄົນລ້ຽວຊ້າຍລົງໄປ ອອກໄປທາງໂພນຕ້ອງພຸ້ນເນາະ ລົງໄປທາງໂພນສະອາດ ແລ້ວກໍອອກໄປໂພນຕ້ອງ ອອກໄປໃສ່ທາງໂຮງໝໍ 150 ຕຽງພຸ້ນແຫຼະມື້ນີ້. ດຽວອອກໄປເບິ່ງນຳກັນເນາະ. ຊ່ວງນີ້ກໍຫຼາຍໆຖະໜົນ ຫຼາຍເສັ້ນທາງກໍຄ່ອນຂ້າງວ່າມືດທຸກຄົນ ໄຟຕາມເສັ້ນທາງສ່ວນຫຼາຍບໍ່ໄດ້ເນາະ. ການປັບປຸງຫຼາຍໆເສັ້ນທາງເນາະ ການປັບປຸງເສັ້ນທາງຫຼາຍໆຢ່າງກໍຍັງບໍ່ທັນແລ້ວ ຄືເຮົາເຫັນນີ້ເນາະ ບາງຫຼັກໄຟກໍຍັງບໍ່ທັນເປີດ. ໂອ້ ທາງໜ້າເຮົາມີໄຟຂຽວຂອງສາມແຍກ BRT ເນາະ ບ່ອນນີ້ ຖ້າເບິ່ງນຳກັນເນາະ ວ່າຫຼັງຈາກສຳເລັດຊິເປັນແນວໃດ. ເສຍດາຍແຕ່ເປີດບໍ່ທັນບຸນທາດຫຼວງເນາະ ຖ້າເປີດທັນບຸນທາດຫຼວງກະຊິສະບາຍຕໍ່ຫຼາຍໆຄົນທີ່ມາທ່ຽວບຸນທາດຫຼວງ. ແຕ່ວ່າກະສາມາດໃຊ້ໄດ້ເນາະ ຖ້າຢາກໃຊ້ເປັນແບບວ່າໃຫ້ມັນເປັນເລນສະເພາະໃນບຸນທາດຫຼວງ ກະຖືວ່າໄດ້ເດ້ ເປັນເລນສະເພາະລົດ ເອົາລົດແບບລົດເມຂຽວກ່ອນກໍໄດ້ເນາະ ຂຶ້ນມາແລ່ນແບບວ່າແລ່ນສະເພາະບຸນທາດຫຼວງກ່ອນ. ບ່ອນນີ້ໃຄແນ່ນີ້ ບ່ອນໃດມີໄຟ ບ່ອນນີ້ກໍມີຮ້ານອາຫານ ມີຕຶກ. ເບິ່ງມັນກໍສວຍຈົບງາມຢູ່ເນາະບ່ອນນີ້ ໂພນສະອາດທຸກຄົນ. ກໍຊິພາທຸກຄົນລ້ຽວຂວາເນາະ ສຳລັບບ່ອນນີ້ກະ ທາງໜ້າເຮົາກໍຍັງມີການກໍ່ສ້າງຫ້າງເນາະ ບ່ອນນີ້ ຫ້າງໃຫຍ່ ໜ້າຈະເປີດປາຍປີນີ້ ຫຼືວ່າຕົ້ນປີໜ້າບໍ. ປ້າ ທາງນີ້ທຸກຄົນ ແຖວນີ້ກໍມີແຕ່ໂຊນຕຶກອັນນີ້ເນາະ ເປັນທະນາຄານ ເປັນບໍລິສັດການເງິນຕ່າງໆ ຂອງຊາວຈີນເນາະ ທີ່ມາລົງທຶນໃນເຂດນີ້ຫຼາຍ. ນີ້ກໍທະນາຄານລາວຈີນ ຂວາມື ນີ້ແຕ່ກ່ອນເປັນຮ້ານຕີຫາວເນາະ ດຽວນີ້ບໍ່ຮູ້ວ່າເປັນຮ້ານຫຍັງລະ ຄັກຂະໜາດ. ນິວທາວຄລັບ ມັນເປັນຄລັບເນາະ ເປັນເທັກ ເປັນຄລັບ. ເຂດນີ້ສ່ວນຫຼາຍມັນຊິເປັນຮ້ານຂາຍລົດ ແລ້ວກະເປັນບໍລິສັດເນາະ ແລ້ວກະຮ້ານເສີມຄວາມງາມ. ນີ້ຄືເຮົາເຫັນຂວາມືນີ້ຫຼາຍເລີຍ ແລ້ວກະໂຮງແຮມ ໂຮງແຮມເຈືອງສອງ ຂວາມືເຮົາ. ເຮົາກໍຊິພາທຸກຄົນລ້ຽວຂວາຢູ່ຈຸດນີ້ທຸກຄົນ ສີ່ແຍກໄຟແດງ ເຂດນີ້ກໍສີບຸນເຮືອງເນາະ. ຊິພາທຸກຄົນໄປຊ້າໆເນາະ ມືດແດ່. ໂອ້ ບິກທີ ບິກທີ. ຢູ່ນີ້ກໍຊິມີຮ້ານບັນເທີງເນາະ ເສັ້ນນີ້ກໍມີຮ້ານບັນເທີງ ຂາຍເຄື່ອງກິບຊັອບຕ່າງໆ. ຢູ່ຊ້າຍມືເຮົານີ້ກໍເປັນຮ້ານເຍົາວະລາດ ເປັນຮ້ານເບຍ ຮ້ານອາຫານ. ບໍ່ໄດ້ຄ່ອຍມາເນາະ ເສັ້ນທາງນີ້ກາງຄືນ ດົນໆມາເທື່ອໜຶ່ງ. ນີ້ກໍຖືວ່າດົນເຕີບບໍ່ໄດ້ມາກາງຄືນ. ຄັນສະໄໝເປັນໄວລຸ້ນນີ້ກໍເລາະຢູ່ເນາະ ແຕ່ວ່າດຽວນີ້ກໍອາຍຸຫຼາຍຂຶ້ນ ແລ້ວກໍບໍ່ຄ່ອຍໄດ້ໄປໃສກາງຄືນທຸກຄົນ. ຜົວເມຍເລາະກໍບໍ່ຄ່ອຍໄປເນາະ. ຮູ້ສຶກວ່າບໍ່ມັກທ່ຽວແບບຕຶງໆ ຕ່າງໆ ຄືແຕ່ກ່ອນ. ນີ້ກໍມີບິກຊີ ເສຍແຕ່ໄຟຍາງທາງນີ້ແຫຼະ ຢູ່ວຽງຈັນບໍ່ຄ່ອຍມີ. ຮ້ານຄຳເຟືອງປີ້ງເປັດ. ຕຳແລັດ. ໂອ້ ບໍ່ໄດ້ມາດົນ ກໍມີຫຼາຍຢ່າງນະ ປ່ຽນແປງ ມີຫ້າງຮ້ານ ມີບໍລິສັດຕ່າງໆເກີດຂຶ້ນໃນຖະໜົນສາຍນີ້. ຢູ່ນີ້ກໍໂຮງແຮມ ຂວາມືເຮົາ. ຕົວນີ້ຮ້ານຮອດສະປອດເນາະ ມາລາຮອດສະປອດ. ຮູ້ສຶກວ່າມີແຕ່ຮ້ານໃຫຍ່ໆເລີຍ ເປັນຮອດສະປອດນີ້ຄ່ອນຂ້າງຫຼູເນາະ ຄືຢູ່ບິກຊີ ຢູ່ໄອເຕັກນີ້ກໍມີ. ຮ້ານເບຍ. ຄັນລ້ຽວຂວາໄປເມື່ອກີ້ນີ້ກໍເປັນເຊັນເຕີຫອຍແຄງເນາະ. ເຂດນີ້ກໍເປັນແຖວເຂດໂພນຕ້ອງທຸກຄົນ. ຂວາມືເຮົານີ້ກໍເປັນຜັບ ເປັນອັນນີ້ເນາະ ໜ້າຈະປິດຕິດຽວນີ້ ຮ້ານບັນເທີງວອດຄັບ. ເຮົາກໍຊິໄປຊື່ເນາະ ໄຟແດງບໍ່? ໂອ້ ຮ້ານບັນເທີງຢູ່ນີ້ກໍປິດອີກແລ້ວເນາະ ຮ້ານຄູນສອງນີ້ X2 ປິດປັບປຸງ. ບ່ອນນີ້ກໍມີຄາເຟ ມີຮ້ານບັນເທີງເນາະ. ຕົວນີ້ຮ້ານເວກັສ ເປັນຮ້ານອາຫານ ມີດົນຕີສົດ. ບ່ອນນີ້ກໍມື ບ່ອນ ຄ່ອນຂ້າງວ່າບໍ່ໄດ້ມາດົນໃນເສັ້ນທາງນີ້. ປ່ຽນບັນຍາກາດ ປ່ຽນມຸມໃຫ້ທຸກຄົນໄດ້ເບິ່ງເນາະ. ໂອ້ ບ່ອນນີ້ເປັນຮ້ານອາຫານຍີ່ປຸ່ນເນາະ ເປັນຮ້ານອາຫານຈີນ ຮ້ານອາຫານຍີ່ປຸ່ນເນາະ. ລົດຫຼີກຂຸມ ເສັ້ນທາງໂພນຕ້ອງເນາະບ່ອນນີ້ ຂີ່ຊື່ອອກໄປກໍຊິໄປສອດເສັ້ນທາງອອກໄປທາງໂຮງໝໍ 150 ຕຽງ. ພາທຸກຄົນຂີ່ຊື່ໄປບ່ອນນີ້ເນາະ. ໂອ້ ໄຟແດງຢູ່ຈຸດນີ້ ໄຟແດງຕາຍ ໄຟແດງບໍ່ໄດ້ເດີ ບ່ອນສີ່ແຍກໂພນຕ້ອງເນາະ. ຄັບ ຖ້າໃຜໄດ້ມາເສັ້ນທາງນີ້ກໍລະມັດລະວັງເນາະ ຢູ່ໄຟແດງໂພນຕ້ອງນີ້ ຖືວ່າໄຟແດງຈຸດນີ້ນີ້ກໍຖືວ່າບໍ່ໄດ້. ຂວາມືເຮົາກໍເປັນປ້ຳນ້ຳມັນ ປຕທ ທຸກຄົນ ປ້ຳ ປຕທ ປ້ຳແຫ່ງທຳອິດເນາະ ທີ່ເຂົາມາເປີດໃນລາວເມື່ອປີ 2013. ຢູ່ນີ້ກໍມີອາພາດເມັນເປີດໃໝ່. ມື້ໜ້າເນາະ ຊິພາທຸກຄົນໄປເລາະເບິ່ງອາພາດເມັນ. ມີຫຼາຍຄົນກໍຢາກຮູ້ເນາະ ລາຄາ ແລ້ວກະມີຢູ່ບ່ອນໃດແດ່ເນາະ ອາພາດເມັນ. ບາງຄົນທີ່ເຂົ້າມາທ່ຽວ ຫຼືຢາກເຂົ້າມາເຮັດທຸລະກິດເນາະ ຢາກຮູ້. ໂອ້ ຊ້າຍມືເຮົາກໍເປັນຮ້ານຊີ້ນດາດເດີທຸກຄົນນີ້ ຄົນເຕັມເລີຍ. ຢູ່ເສັ້ນທາງໂພນຕ້ອງ. ຕອນນີ້ກໍຢາກມືດເນາະ ຕົວຈິງນີ້ມືດໄດ໋ນີ້ ແຕ່ວ່າກ້ອງເຮົາມັນຍົກແສງໄດ້ເນາະ ມັນໃສ່ໂໝດກາງຄືນນີ້ ມັນເລີຍເບິ່ງຄືແຈ້ງຫຼາຍແດ່. ນີ້ມາຈຸດນີ້ໄຄແດ່ ເສັ້ນທາງໄຟເຍືອງທາງຄົບຊຸດບ່ອນນີ້ ເສັ້ນທາງຂຶ້ນໄປໂຮງໝໍ 150 ຕຽງເນາະ ອອກໄປໃສ່ສີວິໄລ ຄຳຮຸ່ງ ເສັ້ນທາງ. ດຽວເຮົາຊິພາທຸກຄົນໄປທາງນີ້ ອອກໄປໃສ່ສີວິໄລ ຂຶ້ນໄປຄຳຮຸ່ງ ຂຶ້ນໄປຜາຂາວເນາະ ພາໄປເບິ່ງຊອຍຜາຂາວທີ່ວ່າມີຮ້ານບັນເທີງຫຼາຍໆ. ກະຊິຈົບຄລິບກັນຢູ່ແຖວນັ້ນ. ຢູ່ນີ້ກໍມີຮ້ານດາດໂລນີ້ ຂວາມືເຮົາ ຖືວ່າເປັນອີກທຸລະກິດໜຶ່ງທີ່ກຳລັງເປີດຫຼາຍບ່ອນ. ຂວາມືເຮົານີ້ກໍເປັນຕະຫຼາດໂພນຕ້ອງເນາະ ຕະຫຼາດໂພນສະຫວ່າງນະ ຕະຫຼາດໂພນສະຫວ່າງ. ຖືວ່າຕະຫຼາດໂພນສະຫວ່າງນີ້ ບ້ານໜອງທາ ດອນແດງຫຍັງນີ້ກໍເຂົ້າມາຊື້ມາຂາຍຢູ່ນີ້ເນາະ. ນີ້ກໍເປັນຖະໜົນອີກເສັ້ນໜຶ່ງບ່ອນນີ້ ຖືວ່າເປັນທຳເລຂ້ອນຂ້າງດີເນາະ ຄ້າຂາຍຫຍັງກະໄດ້ແຖວເຂດຄົນຫຼາຍ ເພາະວ່າມັນໃກ້ໂຮງໝໍ 150 ຕຽງ. ຊິມີຫຼາຍໆຢ່າງ. ດຽວເຮົາຊິເຂົ້າໄປຊື້ເຄື່ອງຢູ່ໂຊກທະວີກ່ອນ ພາທຸກຄົນເຂົ້າມາໂຊກທະວີກັນເນາະ. ນີ້ກະ ກໍມີໂຊກທະວີສາຂາໃຫຍ່ຢູ່ນີ້. ຈອມມະນີເຊັນເຕີນີ້ ກໍຊິມີຮ້ານມີຫຍັງເນາະຢູ່ນີ້ ມີຮ້ານບັນເທີງ ມີຮ້ານອາຫານຄົບຊຸດຢູ່ໃນນີ້. ໜ້າຈະເປັນດິນຂອງກຸ່ມໂຊກທະວີເນາະ. ດຽວຊິພາທຸກຄົນເຂົ້າໄປຊື້ເຄື່ອງໂຊກທະວີກ່ອນເນາະ ແລ້ວຈຶ່ງຊິພາທຸກຄົນໄປຕໍ່. ໂຊກທະວີນີ້ມີແຕ່ສາຂາໃຫຍ່ໆເດ້ ເຂົາເຈົ້າເປີດແຕ່ລະສາຂານີ້ ເປັນແບຣນລາວເນາະ ໂຊກທະວີ ຄ່ອນຂ້າງວ່າກຳລັງມາແຮງເລີຍ ມີຫຼາຍໆຢ່າງ ແຕ່ລະສາຂານີ້ຖືວ່າເປັນຊຸບເປີມາເກັດໃຫຍ່ເລີຍ ປະມານ 10 ປາຍກວ່າສາຂາລະ ປັດຈຸບັນໃນວຽງຈັນນີ້ເນາະ. ດຽວເຂົ້າໄປເບິ່ງໜ້ອຍໜຶ່ງ ແລ້ວກໍຊິອອກໄປເນາະທຸກຄົນ ເບິ່ງບັນຍາກາດກັນໜ້ອຍໜຶ່ງ. ຊິມີທຸກຢ່າງເລີຍ ບໍ່ວ່າຊິເປັນຂອງຄາວ ອາຫານຕ່າງໆ ແລ້ວກະນ້ຳ ມີຫຼາຍໆຢ່າງຢູ່ໃນນີ້ ໃຫ້ທຸກຄົນເບິ່ງຄ່າວໆເນາະ ບັນຍາກາດຢູ່ທາງໃນ. ດຽວເຮົາກໍຊິອອກໄປ ພາທຸກຄົນເລາະໄປຕໍ່ຕາມເສັ້ນທາງ. ດຽວພາທຸກຄົນອອກໄປເລາະຕໍ່ເນາະ. ນີ້ກໍເປັນບັນຍາກາດຢູ່ໃນໂຊກທະວີເນາະ ຫຼືວ່າຈອມມະນີເຊັນເຕີ ບ່ອນນີ້ມັນກໍຊິມີຮ້ານອາຫານ ມີຫຼາຍໆຢ່າງໃນນີ້ ມີຮ້ານເບຍ ຮ້ານຫຍັງ ມີຮ້ານຂາຍຂອງກິນສຸກ. ແຕ່ກ່ອນເຂົາເຈົ້າຂາຍແຄມທາງ ອັນນີ້ເຂົາເຈົ້າຈັດລະບຽບເຂົ້າມາຂາຍຢູ່ໃນ. ແຕ່ກ່ອນລົດມັນຕິດເນາະ ເສັ້ນນີ້ ມັນມີຄົນຂາຍເຄື່ອງເຕັມແຄມທາງ. ແຕ່ວ່າໂຊນນີ້ກໍປ່ຽນໄປຫຼາຍທຸກຄົນ ການຄ້າຂາຍເບິ່ງກໍຄົນບາງຫຼາຍ. ຖ້າຍ້ອນໄປປະມານ 4-5 ປີກ່ອນນີ້ ເຂດນີ້ນີ້ຖືວ່າຄົນເຕັມທຸກມື້ ທຸກຮ້ານນະ ບ່ອນນີ້ຂາຍດີຂະໜາດ. ແຕ່ວ່າເບິ່ງປັດຈຸບັນນີ້ກໍເສັ້ນນີ້ບໍ່ປານໃດເນາະ ແຕ່ກໍມີຢູ່ລູກຄ້າ ແຕ່ວ່າມັນກໍບໍ່ເທົ່າກັບເມື່ອ 4-5 ປີກ່ອນ. ຊ້າຍມືເຮົາກໍເປັນໂຮງໝໍ 150 ຕຽງ ຫຼືວ່າໂຮງໝໍມິດຕະພາບ. ໜ້າໂຮງໝໍສ່ວນໃຫຍ່ຊິເປັນຮ້ານຢາ. ໂອ້ ຢູ່ນີ້ມັນມີຮ້ານຫຍັງວະ ເປັນພາສາຈີນ ລິງຊື່ໂຢ ມັນເປັນຮ້ານຊຸບເປີມາເກັດ ເປັນມິນິມາດເນາະ ເປັນມິນິມາດຂາຍສິນຄ້າຈີນ. ຮ້ານເຂົ້າປຽກຫຼາຍເສັ້ນນີ້ ຊີ້ນດາດໂລ 120,000. ໂຕນີ້ກໍເປັນມິນິມາດ ຂວາມືນີ້ເປັນສະກາຍມາດ ຖືວ່າເປີດມາດົນລະ 10 ປາຍປີແລ້ວໄດ໋ ຮ້ານນີ້. ກັນຕໍ່. ບັນຍາກາດຄ່ຳຄືນ ທີ່ເສັ້ນທາງຈອມມະນີໃຕ້ເນາະ ບ່ອນນີ້ ຈອມມະນີຕໍ່ກັບສີວິໄລ ສາຍນ້ຳເງິນ ຄຳຮຸ່ງ. ທາງໜ້າເຮົາກໍຊິເປັນວົງວຽນຈອມມະນີ. ເຮົາຊິລ້ຽວຊ້າຍເນາະ ອອກໄປສີວິໄລ ຄຳຮຸ່ງ. ງຽບໆເນາະ ຕອນນີ້ກໍເຮົາກໍເວລາ 7 ໂມງ ອາກາດກໍເລີ່ມຮູ້ສຶກວ່າເຢັນ ເຢັນເນາະມື້ນີ້ ຮູ້ສຶກວ່າເລີ່ມເຢັນໆ ມີລົມ ມີລົມໜາວແລ້ວ ແຕ່ຊ່ວງທ່ຽງຮ້ອນຫຼາຍ. ເຂດສີວິໄລເນາະ ບ່ອນນີ້ ບ້ານສີວິໄລ. ຂວາມືເຮົານີ້ກະເປັນຕະຫຼາດນ້ອຍສີວິໄລ. ຄົນເຂົ້າໂຮງຮຽນບໍ່ຫຼາຍຄືແຕ່ກ່ອນ. ໄວລຸ້ນໄວໜຸ່ມດຽວນີ້ເຂົາເຈົ້າມີທາງເລືອກວິທີການຫາເງິນຫຼາຍ, ເຂົາເຈົ້າອອກໂຮງຮຽນ ບາງຄົນກະເຮັດອອນລາຍ, ບາງຄົນກະມາເຮັດວຽກປະຈຳຢູ່ຮ້ານຕ່າງໆ. ຄືຢູ່ນີ້ກໍມີຮ້ານເບຍ ຮ້ານບັນເທີງ ຮ້ານຊີ້ນດາດ ມັນມີຫຼາຍອາຊີບເນາະ ດຽວນີ້ມັນບໍ່ຄືແຕ່ກ່ອນ ຄືຮ້ານຄາເຟ ຮ້ານນ້ຳຊາ ຮ້ານມິນິມາດ ນີ້ກໍເປັນມິນິມາດນີ້ ສະຖານີກອກໆ ມີວຽກຫຼາຍ. ບໍ່ຄືສະໄໝກ່ອນເດ້ ດຽວນີ້ວຽກມັນຫຼາຍ ເງິນເດືອນກະສ່ວນໃຫຍ່ກະ 3.5 ລ້ານ 3.5 ລ້ານຫາ 7 ລ້ານ. ວຽກເສີບທຳມະດາສ່ວນໃຫຍ່ຊິເປັນເງິນເດືອນໜ້ອຍທີ່ສຸດກະປະມານຢູ່ 2 ລ້ານເນາະ. ເຂົາເຈົ້າກະອາໄສກິນເງິນທິບ ສ່ວນໃຫຍ່ຄືພະນັກງານເສີບຕາມຮ້ານເບຍຕ່າງໆ. ໂອ້ ບ່ອນນີ້ໜ້າຈະເຮັດຕະຫຼາດເດ້ນີ້ ຊ້າຍມືເຮົານີ້ ເປັນລັອກເປັນລັອກ. ບ່ອນນີ້ກໍມີຮ້ານບັນເທີງ ມີຮ້ານແຄມປິງ ຮ້ານປີ້ງເປັດຫຼັງບ້ານ. ໂອ້ ເຂົາເຈົ້າຍ້າຍລົງມາຢູ່ນີ້ເນາະ ແຕ່ກ່ອນມັນຢູ່ແຖວ ແຕ່ກ່ອນມີຢູ່ແຖວວັງຊາຍ ດຽວນີ້ເຂົາມາເຮັດຢູ່ນີ້ ຮ້ານຫຼັງບ້ານນີ້ທຸກຄົນ. ບັດນີ້ເຮົາຊິພາທຸກຄົນລ້ຽວຂວາເຂົ້າມາຊອຍ ມາຮ່ອມຜາຂາວເນາະ. ຖ້າຊື່ລົງໄປກໍຊິເປັນດົງໂດກ. ພາທຸກຄົນລົງມາທາງນີ້. ເສັ້ນທາງນີ້ກໍຊິມີແຕ່ຮ້ານບັນເທີງຫຼາຍທີ່ສຸດ. ເສັ້ນທາງນີ້ມີເທັກ ມີຄລັບ. ຮ້ານເຂົ້າປຽກເປີດຈົນແຈ້ງເນາະ ຢູ່ນີ້ ຮ້ານເຂົ້າປຽກເດ້. ນີ້ຄືຂວາມືນີ້ກໍເປັນເທັກ ເຟສທູເຟສເນາະ ເປັນຜັບ ເປັນຮ້ານດັງເລີຍ. ຫຼາກຫຼາຍຢ່າງ ເສັ້ນທາງ. ຮ້ານເສີມສວຍ ຮ້ານຕັດຜົມ ຮ້ານກິບຊັອບ ຖືວ່າເສັ້ນທາງນີ້ເປັນທຳເລທອງ. ແຕ່ເຊົ່າດິນນີ້ກໍ ແຕ່ລາຄາເຊົ່າດິນນີ້ກໍຍັງປະມານ ດິນປະມານ 10 ຄູນ 10 ນີ້ ປີລະແສນ ດິນເປົ່າໆເນາະ ໃນເຂດນີ້. ໂອ້ ມີຮ້ານເບຍຫຼາຍຮ້ານປິດຊ່ວງເສັ້ນທາງ. ເສັ້ນທາງນີ້ເຂົາເຈົ້າກໍຕັດກຳລັງໄດ້ປະມານ 7 ປີນີ້ແຫຼະ ນຳໃຊ້ ແຕ່ວ່າຮ້ານບັນເທີງມາເຕັມເລີຍ. ບ່ອນນີ້ກໍເປັນຮ້ານແຄມປິງ ແຕ່ຮູ້ສຶກວ່າມື້ນີ້ງຽບໆເນາະ ຮ້ານເບຍແຕ່ລະຮ້ານຄ່ອນຂ້າງວ່າບໍ່ຄ່ອຍມີຄົນຫຼາຍ. ນີ້ກໍເປັນຮ້ານນ້ອຍເບຍສົດ ນີ້ກໍຮ້ານເບຍ ຊ້າຍມືຂວາມື ດົງຫອຍ. ໂອ້ ຮ້ານນີ້ຄົນຫຼາຍຢູ່ ແຕ່ກໍບໍ່ຫຼາຍເວີຍ ປະມານຫ້າຫົກໂຕະແຕ່ລະຮ້ານ. ໂຊນນີ້ກໍເປັນຕະຫຼາດ ຕະຫຼາດຜ້າຂາວ ມີຄົບເນາະ ທຸກຢ່າງຢູ່ນີ້ ທຳເລທອງເລີຍ. ນີ້ກໍຮ້ານອາຫານ ຮ້ານບັນເທີງອີກ. ທຸກຄົນ ກໍຊິມີຢູ່ປະມານນີ້ເດີ ສຳລັບໃນຄລິບນີ້. ຖ້າຜູ້ໃດມັກກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.